ປີດມາເຂົ້າງາມໆ ພີ່ນ້ອງເອີຍ. ໂອ້ ລູກຊາຍມີແຕ່ຖ່າຍພໍ່. ສະບາຍດີ ສະບາຍດີປ້າເນາະ ສະບາຍດີພີ່ນ້ອງ ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງບ່າວຜູ້ໄທ. ໄປ ລົງຄລິບເລີຍ ລົງຄລິບເລີຍ. ມາເບິ່ງເຂົ້າພີ່ນ້ອງ ເຂົ້າໃກ້ຊິສຸກແລ້ວພີ່ນ້ອງ. ບໍ່ແມ່ນໄຮ່ນີ້ໃດ ໄຮ່ນີ້ ໄຮ່ນີ້ໄກ່ກິນໝົດເລີຍ ໄຮ່. ແປັບດຽວ ລູກຊາຍເບິ່ງໂທລະສັບພີ່ນ້ອງ. ໂອ້ ອັນນັ້ນກໍສວນມັນກ່ຽວເຂົ້າຢູ່. ມາເບິ່ງພີ້ກ່ອນແປັບໜຶ່ງ ໄວໆ ຍາມມາຄາວດຽວ. ເອົາ ຮວງເຂົ້າ ເຂົ້າຫວ່ານນີ້ພີ່ນ້ອງ ງາມປານນີ້ພີ່ນ້ອງເອີຍ. ເຂົ້າຫວ່ານກໍງາມອີ່ຫຼີເວີຍ. ຫວ່ານເຂົ້າດຳເລີຍພີ່ນ້ອງ ສັງເກດຮວງ ຫວ່ານແຕ່ຫວ່ານຫ່າງມັນງາມພີ່ນ້ອງ. ເຂົ້າຫວ່ານກໍງາມຂະໜາດ. ຕົວນີ້ຊິພໍເໝົາແລ້ວນີ້ ອອກໝົດທົ່ງ. ອອກໝົດທົ່ງ ຝົນກໍຊິຕົກຄືກັນພີ່ນ້ອງ. ມືດຢູ່ເດ້ມື້ນີ້ກໍ ມືດມົວ. ຄືເພິ່ນຈະຕົກ ເມື່ອຄືນກໍຕົກ ເມື່ອວານຕົກຕອນກາງເວັນເນາະ. ຊາຍຫຼິ້ນ ນີ້ແມ່ນບັນໄດພີ່ນ້ອງ ຂ້າມຮົ້ວ. ໄຮ່ນີ້ບໍ່ຕ້ອງໄດ້ເລີຍ ເພາະວ່າໄກ່ກິນໝົດແລ້ວ. ໄກ່ກິນເຄິ່ງໜຶ່ງແລ້ວພີ່ນ້ອງ ກິນເຂົ້າຂາວ ເຫຼືອແຕ່ເຂົ້າແດງ. ໄຮ່ນີ້ມີສອງສີ ເຂົ້າຂາວ ເຂົ້າແດງ. ຢາກເບິ່ງໂທລະສັບລູກຊາຍ ຍາດກັບພໍ່ ພໍ່ຖ່າຍຄລິບຢູ່ ເພິ່ນຢາກເບິ່ງໂທລະສັບ. ໂອ້ຍ ງານຄັກງານແນ່ພີ່ນ້ອງພຸ້ນ. ງາມຄັກງາມແນ່. ບ້ານເຮົາກໍສ່ຳບ້ານເຮົານະພີ່ນ້ອງ ປູກເຂົ້າກິນເນາະ ພໍບໍ່ໄດ້ຊື້ເພິ່ນ ຊື້ແຕ່ກັບຊື່ໆ ແຕ່ເຂົ້າບໍ່ໄດ້ຊື້ເນາະພີ່ນ້ອງ. ງາມອີ່ຫຼີໄຮ່ນີ້ ຈົນບໍ່ເຫັນດິນເລີຍ. ຫຍ້ານຳເຂົ້ານຳ ປະສົມກັນ. ໄຮ່ນີ້ພັດ ໂອ້ ເປັນເດີ່ນຢູ່ ແຕ່ວ່າເຂົ້າຂາວເລີຍເນາະ. ໂອ້ ກາຍເໝົາແລ້ວນີ້ ເບິ່ງກໍໄດ້ກ່ຽວແລ້ວນີ້ ໄຮ່ ອັນນີ້ເຂົ້າແດງ. ພໍເຂົ້າຫວ່ານຊິເປັນແບບນີ້ພີ່ນ້ອງ ມັນເປັນດອນ ເປັນດອນ ບໍ່ຈັກສະເໝີຄືເຂົ້າດຳ ແຕ່ກໍງາມຢູ່. ກ່ຽວບໍ່ຍາກດອກພີ່ນ້ອງ ຕັດເອົາ ໃສ່ເຄື່ອງຕັດເອົາພີ່ນ້ອງ ບໍ່ໄດ້ກ່ຽວມືດອກ ແປັບດຽວຕັດເອົາ ຖ້າແຕ່ໃຫ້ມັນສຸກໝົດ. ເປັນດອນ ເປັນດອນຢູ່ພີ່ນ້ອງເອີຍ ເປັນພູເຂົາຢູ່ ເປັນດອນ ເປັນດອນຢູ່. ໄຮ່ນະມີແຕ່ຫຍ້າ ໃກ້ຕົ້ນໄມ້ພີ່ນ້ອງ ມີແຕ່ຫຍ້າລ້ວນໆເລີຍ. ທຳມະຊາດບ້ານເຮົາພີ່ນ້ອງ ຢູ່ແບບ ະຫງົບສົມ ແຕ່ວ່າບໍ່ມີເງິນໃຊ້ ບໍ່ໄດ້ວຸ່ນວາຍອີ່ຫຍັງມາກມາຍ. ມີນາໃຫ້ເຮັດ ພີ່ນ້ອງເຮັດກິນເນາະ. ພວກຢູ່ເມືອງພັດເຮັດງານພີ່ນ້ອງ ຊື້ເຂົ້າ ອັນນີ້ເຮົາບໍ່ໄດ້ຄ່ອຍຊື້ດອກເຂົ້າ ຊື້ກັບຄືເກົ່າແຫຼະພີ່ນ້ອງ. ຊື້ເຂົ້າຄືເກົ່າ. ໂອ້ ລົມອອກແລ້ວພີ່ນ້ອງ ເລີ່ມອອກແລ້ວ ສັງເກດໃບເຂົ້າພີ່ນ້ອງ. ພໍບາງບ້ານເພິ່ນກໍກ່ຽວໄປນຳແລ້ວພີ່ນ້ອງ ເຂົ້ານະ ຈະແລ້ວນຳກໍມີ ເພາະເພິ່ນເຮັດຫົວປີເນາະ. ເຮົາເຮັດຫຼ້າ ເຮົາກໍໄດ້ກ່ຽວຊ້າພີ່ນ້ອງ. ຜົນລະໄມ້ພີ່ນ້ອງ ຕົ້ນນັ້ນມັນສຸກມາ ໝາກເດື່ອພີ່ນ້ອງ ເຕັມຕົ້ນອະຍະຢູ່. ດຽວພີ່ນ້ອງວ່າຫຼຽວໄປຄືຫຍັງ ຫຼັງ ເຫັນແຕ່ຫຼັງຄາມັນ ສາລາລົງທຳພີ່ນ້ອງ ມັນທັນແລ້ວດອກພີ່ນ້ອງ. ບ້ານໃໝ່ດອງຫວ້າ ເມືອງສອງຄອນ ແຂວງສະຫວັນນະເຂດພີ່ນ້ອງ. ອັນນີ້ຄືຫ້ອງນ້ຳ ຫ້ອງນ້ຳກໍທັນແລ້ວ ມີແຕ່ສັງກະສີ ມີແຕ່ແນວຢາກເຮັດເນາະ ມີແຕ່ແນວຢາກເຮັດພີ່ນ້ອງ ອີ່ຫຍັງກໍເລີຍບໍ່ແລ້ວຈັກຢ່າງເລີຍ ບໍ່ແລ້ວຈັກຢ່າງພີ່ນ້ອງ. ເຫັນລູກຊາຍແວບໆ ຈັກໄປທາງໃດລະພີ່ນ້ອງເອີຍ ເຫັນມາທາງ ຈັກໄປທາງໃດ ຂີ່ຈັກກະຍານມາທາງນີ້ ຕິດຕາມຫາເພິ່ນກ່ອນພີ່ນ້ອງ. ລູກຊາຍຫາຍໄປທາງໃດລະບາດນີ້ ຕາມຫາກ່ອນ. ຜົນລະໄມ້ປ່າພີ່ນ້ອງ ອອນຊອນນີ້ ເຕັມ ສຸກເຕັມຢູ່ ນີ້ພີ່ນ້ອງ. ໝາກເດື່ອ ມີທຸກງ່າເລີຍ. ໂອ້ ໂພດໂພ ມັນຄືໝາກອີ່ຫຍັງວະ ໝາກຄໍແລນພີ່ນ້ອງ ໝາກໄຜ່ເນາະ ມັນຄືໝາກໄຜ່ນີ້ພີ່ນ້ອງເອີຍ. ຄ້າຍໆກັບໝາກໄຜ່ເລີຍພີ່ນ້ອງ. ມັນຢູ່ແຖວງ່າມັນ ໂພດໂພດອອກຫຼາຍລໍ ກິນບໍ່ໄຫວພີ່ນ້ອງ. ໂອ້ ນີ້ກໍປາໂທ້ ເຫຼືອແຕ່ກະດູກພີ່ນ້ອງ. ໂອ້ ຈ່ອຍຄັກຈ່ອຍແນ່. ຈັກແກ່ຫຍັງມາປຸ ອ້າໂທ້ ແກ່ຫຍັງນີ້ ຫຶ ເອົາຫຍັງ ແກ່ຫຍັງ ຖັງຫຍັງແຕກຫັ້ນ. ໂອ້ໂຫ ດື້ຄັກດື້ແນ່ພີ່ນ້ອງເອີຍ. ຈັກລາວແກ່ຫຍັງມາ ລົດລາວໝຸ່ນຍ້ອນແກ່ນີ້. ເອົາແກ່ໄປນຳ. ຂີ້ງົວ ຂີ້ງົວ. ໄຟດັບ ໄຟດັບແລ້ວ ຮະ ໄຟດັບແລ້ວ. ໄຟຄືດັບ ບໍ່ຮູ້ແລ້ວ ຝົນຊິຕົກ. ມືດແຫຼະມາແລ້ວພຸ້ນ ເຫັນບໍ່ ມືດແຫຼະມາພຸ້ນ ເປັນໂງນມາແລ້ວພີ່ນ້ອງ. ໄຟກະດັບ ສົງໄສຝົນຊິຕົກແລ້ວ. ເອົາລົງກົດໄຟ ແມ່ນເຂົາປິດໄຟ. ອອນຊອນແຕ່ນີ້ແຫຼະພີ່ນ້ອງ. ໂອ້ຍ ເຄືອນີ້ໃຫຍ່ອີ່ຫຼີພີ່ນ້ອງ ໃຫຍ່ອີ່ຫຼີລໍ ອ່ອນໂຕນຢູ່ ແຕ່ວ່າມືດແຫຼະມາແລ້ວພີ່ນ້ອງ ເປັນໂງນ. ໂພດໂພ ມັນມາອີກແລ້ວພີ່ນ້ອງ ມັນມາອີກແລ້ວ ໄປແລ້ວພີ່ນ້ອງ. ຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກົດ Subscribe ນະ. ພົບກັນຄລິບໜ້າ ພົບກັນຄລິບໜ້າ ສະບາຍດີ.